ເຈັບຂໍ້ ປວດຫຼັງ ປວດຄໍ ມັນເປັນຍ້ອນຫຍັງ? ເຈົ້າເຄີຍມີອາການປວດເມື່ອຍຕາມຂໍ້ຕໍ່ ຫຼື ປວດຫຼັງ ປວດຄໍເປັນປະຈຳບໍ່? ຖ້າເປັນແບບນີ້, ອາການດັ່ງກ່າວອາດຈະບໍ່ແມ່ນພຽງຄວາມເມື່ອຍທຳມະດາ, ແຕ່ເປັນສັນຍານທີ່ຮ່າງກາຍກຳລັງບອກໃຫ້ເຮົາເບິ່ງແຍງສຸຂະພາບກະດູກ ແລະ ຂໍ້ຕໍ່ຢ່າງຈິງຈັງແລ້ວ. ອາການເຈັບຕ່າງໆທີ່ເກີດຂຶ້ນຕາມຂໍ້ຕໍ່ ຫຼື ບໍລິເວນກະດູກສັນຫຼັງ ອາດກ່ຽວຂ້ອງກັບຄວາມບໍ່ສົມດຸນຂອງທາດອາຫານ ຫຼື ການໃຊ້ງານຂອງຮ່າງກາຍທີ່ໜັກເກີນໄປ. ການເບິ່ງແຍງສຸຂະພາບກະດູກໃຫ້ແຂງແຮງຈຶ່ງມີຄວາມສຳຄັນຫຼາຍ. ສະນັ້ນ, ແຄວຊຽມເປັນສານຫຼັກທີ່ຊ່ວຍຮັກສາໂຄງສ້າງຂອງກະດູກໃຫ້ແຂງແຮງ ແລະ ຄໍລາເຈນເປັນສ່ວນປະກອບທີ່ໃຫ້ຄວາມຍືດຫຍຸ້ນແກ່ກະດູກ ແລະ ຂໍ້ຕໍ່. ສ່ວນໂບລອນຊ່ວຍໃຫ້ຮ່າງກາຍນຳໃຊ້ແຄວຊຽມ ແລະ ສານອາຫານອື່ນໆໃຫ້ເກີດປະໂຫຍດສູງສຸດ. ການໄດ້ຮັບສານອາຫານທີ່ສຳຄັນຢ່າງພຽງພໍ ຈະຊ່ວຍສົ່ງເສີມການເຮັດວຽກຂອງກະດູກ ແລະ ຂໍ້ຕໍ່ໄດ້. ຖ້າທ່ານໃດມີຄຳຖາມເພີ່ມເຕີມກ່ຽວກັບການເບິ່ງແຍງສຸຂະພາບກະດູກ ແລະ ຂໍ້ຕໍ່, ສາມາດຄອມເມັນເຂົ້າມາຖາມໄດ້ເລີຍເດີ້.